ຈິລໍ. ປ້າ ຄັກໆ. ບັນຍາກາດນ້ຳຖ້ວມຈ້າ. ນີ້ ເປັນຕາສະອອນແຮງເນາະ ພວກເພິ່ນຈັບຕັ້ງແຕ່ເຊົ້າ. ລົມກັນເລື່ອງອັນໄປຈັບຈິລໍ. ຍິ້ມໃສ່ກ້ອງແດ່ ງາມໆນີ້. ກາບສະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່ ທັງຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ນ້ອງມົນຈະພາທ່ານຜູ້ຊົມໄປຮັບຊົມບັນຍາກາດນ້ຳຖ້ວມຢູ່ບ້ານນ້ອງມົນເດີ ຢູ່ທີ່ບ້ານໂພນງາມ ເມືອງຕຸ້ມລານ ແຂວງສາລະວັນ. ຖ້ວມໄຮ່ນາ ແລະກະຖ້ວມບ້ານພ້ອມທຸກຄົນ. ບ້ານນ້ອງມົນຢູ່ທາງນັ້ນເນາະ ນ້ຳບໍ່ໄດ້ຖ້ວມ ແຕ່ວ່າເກືອບຈະຖ້ວມ. ແລະເຮົາຊິໄປເບິ່ງບັນຍາກາດຢູ່ພຸ້ນ ຢູ່ທາງໜ້າເນາະ ຢູ່ທີ່ທົ່ງນາຂອງນ້ອງມົນເດີຈ້າທຸກຄົນ. ໄປ ເຮົາໄປເບິ່ງນຳກັນ. ທຸກຄົນ ນ້ຳຖ້ວມ. ຢູ່ນີ້ແມ່ນທົ່ງນາເດີຈ້າ ທາງນີ້ແມ່ນສວນ ສວນປ້າກັບລຸງຂອງນ້ອງມົນ ແລ້ວກະນາທີ່ວ່າເຮົາດຳ ນ້ອງມົນດຳຕອນນັ້ນ ທີ່ວ່າຖ່າຍຄລິບລົງ ນ້ຳຖ້ວມເບິດເລີຍຈ້າ ເພາະວ່າຢູ່ທາງນັ້ນມັນໃກ້ກັບນ້ຳເຊ. ໂຕນີ້ແມ່ນນ້ຳຍື່ງມາຈາກນ້ຳເຊຫັ້ນແຫຼະ. ນີ້ແມ່ນເຮົາຖືກະສອບໃຫ້ມືກ້ອງ ເພາະວ່າມືກ້ອງເພິ່ນໄປເດັດເອົາບ່ອນຢູ່ເຮືອນນ້ອງມົນເນາະ ໄປເດັດເອົາບ່ອນຊິໄປອ້ອມຢູ່ບ້ານເພິ່ນ ແຕ່ວ່ານ້ອງມົນກະຊິເມືອສົ່ງເພິ່ນຢູ່ບ້ານ ແລ້ວກະໄປຂໍເພິ່ນໃຫ້ຈັບກ້ອງໃຫ້ນ້ອງມົນເນາະ. ນີ້ເລີຍທຸກຄົນ ບັນຍາກາດນ້ຳຖ້ວມທາງ. ອັນນີ້ເປັນເສັ້ນທາງເດີ ທີ່ວ່າເຮົາເຄີຍທ່ຽວໄປທ່ຽວມາຢູ່ ໄປໄຮ່ໄປນານີ້ແຫຼະ. ທຸກຄົນ ຝົນຕົກແບບຍາວໆເລີຍ ມື້ຄືນນີ້ກໍຕົກຕັ້ງແຕ່ຕີ 1 ຕີ 2 ແລ້ວກໍຕົກແຮງພ້ອມເນາະ ເຮັດໃຫ້ນ້ຳຖ້ວມ. ນ້ອງມົນນະເສຍດາຍບໍ່ໄດ້ຖ່າຍຄລິບຕອນທີ່ວ່າໄປເອົາເຂົ້າຢູ່ເລົ້າມື້ກີ້ນີ້ເນາະ ເພາະວ່າລີບແຮງກໍເລີຍບໍ່ໄດ້ຖ່າຍຄລິບ ແລະກັບບ້ານກໍມາຈັບເອົາໂທລະສັບ ແລ້ວກໍໄປຖ່າຍໃໝ່. ຽງເອິກແລ້ວທຸກຄົນ. ດີແຕ່ວ່າເຮົາເອົາເຂົ້າອອກທັນ ເຂົ້າໃນເລົ້າກໍບໍ່ຫຼາຍດອກ ມີແຕ່ສາມກະສອບ ເຮົາກໍໄດ້ເອົາອອກເປັນທີ່ຮຽບຮ້ອຍແລ້ວ ເພາະວ່າບໍ່ໄດ້ຖ່າຍຄລິບ ເພາະວ່າລີບແຮງ ຢ້ານມັນຖ້ວມເນາະ ກໍເລີຍວ່າບໍ່ໄດ້ຖ່າຍຄລິບເລີຍ. ມາແຕ່ເອົາເຂົ້າອອກຈາກເລົ້າ ແລ້ວກໍໄປກັບບ້ານ ໄປເອົາໂທລະສັບ ແລ້ວກໍກັບມາໃໝ່ ມາຖ່າຍຄລິບໃໝ່ເນາະທຸກຄົນ. ໄປເຂົ້າໄປເບິ່ງບັນຍາກາດຢູ່ນາຂອງນ້ອງມົນວ່າມັນຖ້ວມຫຼາຍສ່ຳໃດ. ຄັນວ່າຝົນຕົກນ້ຳຖ້ວມນີ້ ຈີລໍອອກຫຼາຍໆເລີຍ. ນີ້ແມ່ນເລົ້າເຂົ້າຂອງນ້ອງມົນ ດຽວນ້ອງມົນຊິເຂົ້າໄປເບິ່ງເນາະວ່າມັນຖ້ວມຫຼາຍສ່ຳໃດ. ຊິຂຶ້ນໄປເບິ່ງວ່ານ້ຳຖ້ວມຫຼາຍສ່ຳໃດ. ດີແຕ່ວ່າເອົາເຂົ້າອອກທັນເນາະ ເຂົ້າກໍບໍ່ຫຼາຍດອກ ມີແຕ່ສາມກະສອບ ແຕ່ວ່ານ້ອງມົນຍ້າຍໄປເຮືອນຫຼັງຮຽບຮ້ອຍແລ້ວເດີ ເຂົ້າ ມີເຂົ້າໄວ້ໃນເລົ້າ. ດຽວໄປຈັບເອົາຈີລໍກ່ອນ. ນີ້ໆໆ ຈີລໍ ມ່ວນໆເດ້ ນີ້ໆໆ ຈີລໍ ປາ ຄັກໆໆໆ ແນວນີ້ ນີ້ ນາຍຈີລໍເຫາະ ນີ້ ເອົານີ້ ເອົາ ສະພາບງົວຂອງນ້ອງມົນດູທຸກຄົນ ສອງໂຕ ບໍ່ມີບ່ອນກິນຫຍ້າແລ້ວ ເພາະວ່ານ້ຳຖ້ວມເບິດແລ້ວ ໄຮ່ນາຂອງນ້ອງມົນນະຖ້ວມເບິດເລີຍນີ້. ນາຂອງນ້ອງມົນເດີ ນີ້ໆໆ ນ້ຳຖ້ວມ. ມືກ້ອງກໍກັບບ້ານແລ້ວທຸກຄົນ ເພິ່ນຖືກ້ອງໃຫ້ນ້ອງມົນເນາະ ມາເດັດເອົາບອນຢູ່ສວນຫຼັງບ້ານຂອງນ້ອງມົນພຸ້ນ. ທາງນັ້ນເຂົາໄປຫາຈັບຈີລໍອຶກກະທຶກເລີຍຢູ່ສຸດພຸ້ນ ເພາະວ່າຈີລໍຫຼາຍຢູ່ທາງນັ້ນ ແຕ່ວ່ານ້ອງມົນຫັ້ນບໍ່ຢາກໄປ ຂີ້ຄ້ານຂ້າມໄປພຸ້ນ ຊິກັບບ້ານຄືນຈ້າ. ເຮືອນນີ້ກໍນ້ຳຖ້ວມເບິດເລີຍ. ເຂົ້າຂອງນ້ອງມົນປະໄວ້ຢູ່ນີ້. ອນນີ້ນ້ອງມົນຍ່າງເມືອເຮືອນແລ້ວເດີທຸກຄົນ. ຖ້ວມໝົດເລີຍໄຮ່ນານີ້. ປີນີ້ຖ້ວມໜັກກວ່າປີກາຍນີ້ເດີ. ປີກາຍນີ້ກະຖ້ວມຢູ່ ແຕ່ກະບໍ່ຫຼາຍປານນີ້ນະ. ປ້າ ທຸກຄົນ ເສຍດາຍເຂົ້າບັກງາມໆ ນ້ຳຖ້ວມເບິດເລີຍ. ບໍ່ຮູ້ວ່າມັນຊິບົກມື້ໃດເນາະ ເພາະວ່າຝົນຕົກແບບຍາວໆເລີຍ. ຄົນອອກໄປຫາກິນແລ້ວ. ມານເທີວະ ເຫຍື່ອກະຈອງກໍອາບຣິດ ມານເທີເອີຍ. ຮະ ຢາກກ່ອນ ອັນບືນເທີ. ມາ ເຮົາຊິສຳພາດຈ້າ ຜູ້ທີ່ວ່າໄປຈັບເອົາຈິລໍນີ້ ມານຢູ່ບໍ່? ຈັບດົນແລ້ວບໍ່? ມານຢູ່ໄດ໋ທຸກຄົນ ນີ້ໄດ້ເຄິ່ງກະປຸກ ທັງຈິລໍ ທັງແມງຕັກກະແຕນເນາະ ເພິ່ນໄດ້ຫຼາຍເຕີບ. ມານ ມານ ສາວນ້ອຍນີ້ມາຈັບຈິລໍຕັ້ງແຕ່ເຊົ້າ ແມ່ເພິ່ນວ່າ ຫາກະເມືອເຮືອນພຸ້ນ. ຊິພາກັນໄປໃສສາມສາວນີ້? ຊິພາກັນໄປໃສເນາະ? ອ້າວ ໄປຖ່າຍຄລິບໂດຍສະເພາະເລີຍ ຄິດວ່າໄປຈັບຈິລໍ. ມານ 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 ສາວໆເພິ່ນຊິໄປຖ່າຍຮູບ ຖ່າຍຮູບບັນຍາກາດນ້ຳຖ້ວມຈ້າ. ນີ້ ເປັນຕາສະອອນແຮງເນາະ ພວກເພິ່ນຈັບຕັ້ງແຕ່ເຊົ້າ. ລົມກັນເລື່ອງອັນໄປຈັບຈິລໍ. ຍິ້ມໃສ່ກ້ອງແດ່ ງາມໆນີ້ ຖ່າຍຢູທູບ. ສາມສາວໄປຖ່າຍຄລິບ ສາມເອື້ອຍນ້ອງ. ເປັນຕາມ່ວນເນາະ ແບບວ່ານ້ຳຖ້ວມຢູ່ ແຕ່ວ່າມ່ວນບ່ອນທີ່ວ່າໄປຫາຈັບຈິລໍ. ເຮົາເບິ່ງລົດຈັກນີ້ຊິໄປໄດ້ບໍ່? ຕອນທຳອິດໄປໄດ້ ແຕ່ວ່າມັນມີບ່ອນທີ່ວ່າມັນເລິກ ນ້ຳເລິກ ແລ້ວກະຕ້ອງໄດ້ຈູງເອົາມອດຈັກ. ແນ່ໆໆໆ ຊິມອດຈັກ ຊິຈູງເອົາແລ້ວທຸກຄົນ ເພາະວ່ານ້ຳມັນເລິກແຮງ ຖ້າວ່າເຮົາຂີ່ເລີຍມັນກະຕາຍເນາະ. ຄລິບນີ້ຂໍຝາກໄວ້ສ່ຳນີ້ກ່ອນ. ຂອບໃຈທຸກຄົນທີ່ເຂົ້າມາຮັບຊົມໃຫ້ກຳລັງໃຈ. ຖ້າຜິດພາດບ່ອນໃດຕ້ອງຂໍໂທດຂໍອະໄພນຳຫຼາຍໆເດີ້. ມືກ້ອງຈຳເປັນ ຖືກ້ອງກະໝຸນໆ. ນ້ອງມົນຜູ້ຕັດຄລິບເອງກະວິນຫົວນຳ. ແຕ່ກະຕ້ອງຂອບໃຈເນາະທີ່ວ່າເຂົ້າມາຮັບຊົມວິດີໂອນ້ອງມົນເດີ້. ບໍ່ມີໄມ້ກັນສັ່ນຈ້າ ຖືກ້ອງແບບສົດໆ ມັນກະຊິວິນຫົວແດ່ ແຕ່ກໍອົດທົນໄປກ່ອນ. ນ້ອງມົນຍັງບໍ່ມີງົບຊິຊື້ໄມ້ກັນສັ່ນ. ນ້ຳຖ້ວມເລົ້າເຂົ້າຟ້າວຟັ່ງແຮງ ກໍເລີຍຈັບເສື້ອໄປນຸ່ງ. ໃນຄລິບຂອງນ້ອງມົນນະ ເຫັນແຕ່ເສື້ອຜືນເກົ່າໆເດີ້. ຕ້ອງຂໍໂທດຂໍອະໄພຫຼາຍໆ ຢ່າຟ້າວເບື່ອກັນຈ້າ.